ລາຄາ? ຕອບ 10,000 ກີບ. ກາບສະບາຍດີ, ມື້ນີ້ຂໍຕ້ອນຮັບສູ່ຊ່ອງ Back Production. ມື້ນີ້ເຮົາຈະມາທາຍຂອງກັນເນາະ. ກາບສະບາຍດີທຸກຄົນເນາະ, ມື້ນີ້ຂ້ອຍ ຢູໂຣ ຜູ້ຊະນະ ຊິມາທາຍລາຄາເນາະ. ກາບສະບາຍດີເນາະ, ມື້ນີ້ເຮົາຈະມາທາຍລາຄາຂອງເນາະ. ມື້ນີ້ເຮົາຈະມາທາຍລາຄາ. ມື້ນີ້ຖ້າໃຜທາຍຜິດເນາະ ຫຼືວ່າທາຍໄດ້ຖືກໜ້ອຍທີ່ສຸດ ຈະຖືກລົງໂທດເນາະ, ເຊິ່ງເຮົາຈະບໍ່ບອກເທື່ອວ່າຈະລົງໂທດດ້ວຍຫຍັງເນາະ. ທີ່ໃຜຊະນະຈະໄດ້ເງິນ 10 ລ້ານ ກີບ. ຮູບທີໜຶ່ງ. ຈາກການໃສ່ສະໝອງຂອງເຮົາ ມັນໜ້າຈະປະມານ 1,200 ບາດເນາະ ສຳລັບເກີບໄນກີ. ເກີບຄູ່ນີ້ປະມານ 5,300. ໄນກີ ໄນກີຫາຍ. ຄູ່ນີ້ໜ້າຈະປະມານ 4,000 ກີບ. ເກີບນີ້ປະມານ 1,800 ບາດ. 200 ບາດ ເປັນຄຳຕອບທີ່ຖືກຫຼືຜິດ? ຜິດເນາະ ເພາະວ່າລາຄາມັນຢູ່ທີ່ 6,400 ບາດ. ເທື່ອນີ້ເຮົາຈະອອມໄວ້ກ່ອນເນາະ, ເທື່ອໜ້າເຮົາຈະມາພົບກັນ. ລາຄາ 6,400 ບາດ. ໄນກີ ລາຄາ 6,400 ບາດ. ອັງເກີບນີ້ຢູ່ທີ່ 6,400 ບາດ. ໂມງນີ້ເຮົາໜ້າຈະປະມານລາຄາ 3,500 ບາດເນາະ. ຖ້າຢາກໃຫ້ເວົ້າຊື່ຍີ່ຫໍ້ ຫຼືວ່າຕ່າງໆ ສາມາດລົງໂຄສະນາ ຕິດຕໍ່ທາງເພຈເຮົາມາໄດ້ເລີຍເນາະ. ອັນທີສອງ. ໂມງນີ້ປະມານ 4,000 ເນາະ. ອັນທີສອງ. ໂມງຫາຍ ໂມງສີຂຽວ ເຮົາເດົາວ່າໜ້າຈະລາຄາ 2,000 ເອີຍ ບໍ່ຮອດ 2,000 1,500 ເອີ ປະມານນັ້ນແຫຼະ 1,500. ໂມງໜ່ວຍນີ້ລາຄາເທົ່າໃດ? ໂມງໜ່ວຍນີ້ປະມານ 8,800 ບາດ. ໂມງນີ້ລາຄາ 4,400 ບາດ. ລາຄາຢູ່ທີ່ 400 ບາດ. ໂອ້ ມື້ນີ້ຂ້ອຍເປັນຄົນທີ່ຕອບທີ່ໃກ້ຄຽງທີ່ສຸດເນາະ. ໂມງນີ້ລາຄາຢູ່ທີ່ 4,400 ບາດ. ເຢັດເຄ້ 4,000. ນີ້ລາຄາຢູ່ທີ່ ໂອ້ ມາຍກອດ. ອັນທີສາມເນາະ. ອັນທີສາມກໍຈະບໍ່ພາດແນ່ນອນເນາະ. ອັນທີສາມນີ້ ຂ້ອຍເບິ່ງໜ້າຈະແມ່ນຖົງຕີນເຕະບານເນາະ, ເຊິ່ງລາຄາມັນໜ້າຈະປະມານ 200 ບາດເນາະ. ອັນທີສາມນີ້ຂ້ອຍເບິ່ງນີ້ໜ້າຈະບໍ່ພາດແນ່ນອນ ເພາະວ່າມື້ກີ້ຂ້ອຍກະຕອບໃກ້ຄຽງທີ່ສຸດ. ອັນທີສາມນີ້ຂ້ອຍຄິດວ່າມັນຈະແມ່ນ 299 ບາດ. ອັນທີສາມ ຖົງຕີນເຕະບານ ຖົງຕີນເຕະບານຄືບໍ່ແມ່ນເວີຍ ມັນຂຽນວ່າສະປອດໃສ່ຫັ້ນນະ. ເອີ ມັນໜ້າຈະລາຄາປະມານ 299 299. ອັນນີ້ປະມານ 150 ບາດ. ລາຄາຢູ່ທີ່ 160 ບາດ. ວ່າແລ້ວເນາະ ເຮົາຈະບໍ່ພາດແນ່ນອນຮອບນີ້. ຮອບໜ້າມາເຈີກັນ. ຖົງຕີນນີ້ລາຄາຢູ່ທີ່ 160 ບາດ. ຮອບນີ້ບໍ່ແມ່ນຄົນຕອບໃກ້ຄຽງເນາະ, ແຕ່ວ່າຮອບໜ້າມາເຈີກັບຂ້ອຍໄດ້ເວີຍ. ຖົງຕີນນີ້ລາຄາຢູ່ທີ່ ແທນ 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 160 ບາດ. 60 ບາດ. ແຄ່ບໍ່ຕອບ 299 ບໍ່ຖືກຈັກຂໍ້ເລີຍ. ລາຄາຢູ່ທີ່ 160 ບາດ. ໂອ້ ຕອບໃກ້ຄຽງຫຼາຍ. ເລື່ອງນີ້ ຊິອອນນີ້ປະມານລາຄາ ປະມານເທົ່າໃດວະ 500 ບາດເນາະ. ອັນທີສີ່. ເກີບຄູ່ນີ້ຂ້ອຍຄິດວ່າຈະແມ່ນປະມານ 499 ບາດ. ຕໍ່ໄປອັນທີສີ່. ເກີບເດັກກະໂປງສີອ່ອນ ບວກສີຂາວ ລາຄາໜ້າຈະປະມານ 399. Very good. ມີລາຄາແຂ່ງກັບເກີບຫຍັງ? ເກີບນີ້ປະມານ 6500 ບາດ. ຮູ້ສຶກວ່າໄດ້ເນາະ ເຂົານັດມາຖ່າຍຄລິບ 10 ໂມງ ແລ້ວເຈົ້າມາ 12 ໂມງເນາະ. ກໍຮູ້ສຶກທຳມະດາຫຼາຍ ເພາະອັນນີ້ກໍເປັນເລື່ອງປົກກະຕິ. ເຮົາແບບມີອັນເຫດສຸດວິສັຍນິດໜຶ່ງ ບໍ່ມີຄົນມາສົ່ງ ກັບຝົນຕົກ ແລ້ວກໍແຕ່ງໜ້ານິດໜຶ່ງ. ສຸດທ້າຍແລ້ວເນາະ. ອັນນີ້ເຮົາກໍຈາກການສັງເກດ ເຮົາກໍບໍ່ຮູ້ວ່າແມ່ນຫຍັງຊ້ຳເນາະ. ໜ້າຈະແມ່ນຕຸກກະຕາຂອງຜູ້ຍິງທີ່ເຂົາມັກຫຼິ້ນເນາະ. ລາຄາໜ້າຈະປະມານ 1000 ບາດເນາະ. ອັນທີຫ້າເນາະ. ຕຸກກະຕາໂຕນີ້ຂ້ອຍຄິດວ່າປະມານ 299 ບາດເນາະ. ອັນທີຫ້າເນາະ. ຂອງຫຼິ້ນເດັກນ້ອຍ ລາຄາໜ້າຈະປະມານ 299. ທີຫ້າ. ຕຸກກະຕານີ້ປະມານ 195 ບາດ ປະມານນີ້. ລາຄາຂອງພວງກຸນແຈນີ້ເທົ່າ ໂອ້ 200 ບາດ. ຂ້ອຍຈະເປັນຄົນທີ່ໃກ້ຄຽງທີ່ສຸດ. ລາຄາ 200 ບາດ 200 ບາດ. 200 ບາດ ມີແຕ່ເຮົາລົບອອກໄປ 99 ຄົນຕັດຕໍ່ລົບໃຫ້ແດ່. Very good. ພວງກຸນແຈນີ້ລາຄາຢູ່ທີ່ 200 ບາດ ໃກ້ຄຽງອີກແລ້ວ. ບົດສະຫຼຸບຂອງການຫຼິ້ນເກມນີ້ກໍຮູ້ແລ້ວເນາະ ເຊິ່ງຂ້ອຍຈະບໍ່ໄດ້ຖືກລົງໂທດເນາະ ເຊິ່ງຄົນທີ່ຖືກລົງໂທດກໍເຂົາຈະມີແຜນຊົ່ວໆມາແນ່ນອນເນາະ. ມີແຜນຊົ່ວໆ ເຮົາກໍມີວິທີຮັບມື. ຂ້ອຍກໍເປັນຜູ້ຊະນະເອງເນາະ. ເກມນີ້ກໍແມ່ນເກມທີ່ອີຊີມາກ. ທີໜຶ່ງ ກຸດຊີເບວ. ອັນນີ້ລາຄາເທົ່າໃດນະ? 180 ບາດ. ອັນທີໜຶ່ງ ໃຊ່ຄ່ະ ລາຄາຢູ່ປະມານ 450 ປະມານນີ້ແຫຼະ. ລາຄາມັນ 299. ເຮີ້ຍ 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 ບໍ່ຖືກ. ວ່າແລ້ວ ຕອບ 299 ແຕ່ກໍຮອດ 450 ເກືອບຖືກ. ສອງ. ຮະ ແມ່ນຫຍັງ? ອໍ ບໍ່ຮູ້ເລີຍ. ລາຄາມັນໜ້າຈະຢູ່ທີ່ 300 ບາດ. ອັນທີສອງ. ອີຫຍັງວະ? ຂາຍຢູ່ປະມານ 299. ເປັນຄຳຕອບທີ່ບໍ່ຖືກ. ບໍ່ຖືກ ແລ້ວກໍບໍ່ໄດ້ໃກ້ຄຽງເລີຍ. ເປັນຄຳຕອບທີ່ໂຄດສຸດຍອດເລີຍ ບໍ່ຖືກ. ແຕ່ໃກ້ຄຽງເອົາ. ໄອ້ ຊື້ເດັກນ້ອຍຜູ້ໃຫຍ່ 490. ຈະມາເຖິງຮອບຕັດສິນຮອບສຸດທ້າຍແລ້ວເນາະ. ອັນທີສາມ. ສະໄປເດີແມນແຈັກເກັດ ລາຄາມັນຢູ່ທີ່ 380 ບາດເນາະ. ບໍ່ຖືກ. ໂຫ ອາແລ້ວ ລາຄາສູງອີກແລ້ວ ບໍ່ຖືກຈັກເທື່ອເລີຍ. ເຮີ້ຍ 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 ບໍ່ຖືກ. ໂອ້ຍ 140 ຜິດແລ້ວ. ການມາຮ່ວມແຂ່ງຂັນ ແມ່ນຫຍັງວະ The Bag Challenge. ຮູ້ສຶກຕື່ນເຕັ້ນ ແລະ ຮູ້ສຶກເກັ່ງໆໜ້ອຍໜຶ່ງ ແລ້ວກະຈາກທີ່ຫຼິ້ນມາ ຮູ້ສຶກວ່າຄະແນນຈະໃກ້ຄຽງຢູ່ສຸດແລ້ວ. ຕອບຖືກຫຼືບໍ່ຖືກ? ເກືອບຖືກ ແຕ່ໃກ້ຄຽງ. ຮູ້ສຶກແນວໃດກັບ The Bag Challenge EP 1? ຮູ້ສຶກວ່າມັນເປັນອັນ ອະໄລທີ່ຍາກເກີນໄປສຳລັບຂ້ອຍເນາະ. ເຮົາຮູ້ສຶກວ່າເຮົາກຳລັງຈະທາຍຈະຖືກ ແຕ່ລາຄາມັນຕ່ຳເກີນໄປ. ຕໍ່ໄປກໍຂໍໃຫ້ເອົາລາຄາສູງໆຂຶ້ນມາແດ່. ໄດ້ຍິນວ່າ The Bag Challenge ຈະມີບົດລົງໂທດສຳລັບຜູ້ແພ້ເນາະ ຮູ້ສຶກແນວໃດ? ອ້າວ ເຮົາບໍ່ຮູ້ເລື່ອງຫຍັງມາກ່ອນເລີຍ. ແຕ່ເຈົ້າຕ້ອງຖືກລົງໂທດເນາະ. ແລ້ວເຊິ່ງບົດລົງໂທດເຂົາກໍຈະມີເນາະ ເຊິ່ງບົດລົງໂທດເຂົາກໍຄືການແລ່ນອ້ອມຂຶ້ນ ຂຶ້ນໄດ ຂຶ້ນລົງ ຂຶ້ນລົງນີ້ສາມຮອບເນາະ. ໂອ້ ເປັນເລື່ອງທີ່ອີຊີຫຼາຍ ດຽວເຮົາໄປກັນເລີຍ. ໜຶ່ງຮອບ ກຳລັງຂຶ້ນໄປຮອບທີສອງ. ສອງຮອບ ຮອບສຸດທ້າຍ. Finish. ບົດລົງໂທດຮູ້ສຶກຈັ່ງໃດເນາະ? ຮູ້ສຶກທຳມະດາຫຼາຍ. ເຊິ່ງບົດລົງໂທດຂອງເຮົາກໍຈະໃຫ້ຄົນທີ່ແພ້ໄປລ້ຽງອາຫານເນາະ ລ້ຽງອາຫານໝູ່ໝົດທຸກຄົນນີ້ເລີຍເນາະ. ຄາບສວຍມື້ນີ້ very good. ກໍມາຮອດຮ້ານແລ້ວເນາະ ເຊິ່ງເຮົາຈະມາເບິ່ງສີໜ້າຂອງຄົນທີ່ຈະຖືກຈ່າຍມື້ນີ້ເນາະ ຈ່າຍຄ່າອາຫານໃຫ້ເຮົາ. ສັ່ງເຕັມທີ່. ເອົາ ແຊມບອກວ່າສັ່ງເຕັມທີ່ເດີ. ໂອເຄ. ອາຫານມາລຽບຮ້ອຍໝົດແລ້ວເນາະ. ເບິ່ງຊ່ອງ The Bag Production ແດ່. ໃຜທີ່ພາເຂົ້າມາກໍຢ່າລືມກົດໄລ ແລະ Subscribe ຈະເປັນກຳລັງໃຈໃຫ້ຫຼາຍໃນວິດີໂອຕໍ່ໄປ. ຕາມກົດ Subscribe ແດ່. ບາຍບາຍ. ຝາກກົດໄລ ກົດຕິດຕາມແດ່. ຝາກກົດໄລກົດແຊຊ່ອງນີ້ເດີ. ກົດໄລ ກົດແຊ ກົດຕິດຕາມແດ່. ໄປເນາະ. ຢ່າຫົວ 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 ຢ່າຫົວ. ໂຕມາກ່ອນເລີຍແມ? ບໍ່ ເທກສອງ ເທກສອງ. ແລ້ວຍັງບໍ່ຕັດກ່ອນ. ບໍ່ຕັດເລີຍ ດ່ວນ. ໂຕມາກ່ອນເລີຍ ໂຕມາກ່ອນເລີຍແມ? ໂອ້ຍ ມັນບໍ່ເລື່ອງເລື່ອງ. ມື້ນີ້ໃຜຊະນະຈະໄດ້ເງິນ 10 ລ້ານ. ໂອ້ ເອົາແລ້ວ 10 ລ້ານ. 1,200 ບາດເປັນຄຳຕອບ ບໍ່ແມ່ນ 1,200 ບາດເປັນຄຳຕອບ. ເອົາໃໝ່ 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 ເອົາໃໝ່. ວົງນ້ອຍນີ້ລາຄາເທົ່າໃດ? ອັນລະມຶງ ລາຄາ 6,400 ບາດ. ໂອ້ ມື້ນີ້ເຮົາຈະເວົ້າແບບເວົ້າເລີຍອະ. ເອີ ເວົ້າ. ອັນທີສີ່ ເກີບເຫ້ຍໝູຊິອ່ອນເນາະ. ເອົາໃໝ່ ເອົາໃໝ່. ເຮີ້ຍ ມຶງໄວໆເວີຍ. ໃຫ້ກູພັກກ່ອນ ໄປກິນນ້ຳ. ມາ ມາ ຝາກຫຍັງເຖິງຊ່ອງ The Bag Channel ເອີ ຊ່ອງ The Bag Channel ເດີ.